ຊົມເຊີຍປະຊາຊົນບ້ານດົງປາແຫຼບດອນແດງ ເລັ່ງທຳຄວາມສະອາດຮ່ອງລະບາຍນ້ຳ ເພື່ອເປັນການກະກຽມຮັບມືກັບລະດູຝົນ ແລະ ປ້ອງກັນໄພນ້ຳຖ້ວມ. ປະຊາຊົນບ້ານດົງປາແຫຼບດອນແດງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ພ້ອມກັນອອກແຮງງານລວມເກັບກູ້ຜັກຕົບຊະວາ ແລະ ສິ່ງກີດຂວາງຕ່າງໆ ທີ່ຕົກຄ້າງຢູ່ໃນຮ່ອງລະບາຍນ້ຳ ໃນຕອນເຊົ້າຂອງວັນທີ 28 ມິຖຸນາ 2025 ນີ້. ການເຄື່ອນໄຫວດັ່ງກ່າວມີຂຶ້ນພາຍຫຼັງທີ່ໄດ້ຮັບແຈ້ງເຕືອນຈາກພາກສ່ວນກ່ຽວຂ້ອງ ເຖິງສະພາບຝົນຕົກໜັກໃນໄລຍະຜ່ານມາ, ເຊິ່ງອາດຈະເຮັດໃຫ້ລະບົບລະບາຍນ້ຳບໍ່ສາມາດຮອງຮັບໄດ້ທັນ, ໂດຍສະເພາະແມ່ນຮ່ອງລະບາຍນ້ຳສາຍຫຼັກທີ່ເຊື່ອມຕໍ່ກັບຫຼາຍບ້ານ. ການມີສ່ວນຮ່ວມຂອງປະຊາຊົນໃນຄັ້ງນີ້ແມ່ນມີຄວາມສຳຄັນຢ່າງຍິ່ງ ເພື່ອຮັບປະກັນໃຫ້ນ້ຳຝົນສາມາດໄຫຼຜ່ານໄດ້ຢ່າງສະດວກ, ຫຼຸດຜ່ອນຄວາມສ່ຽງຕໍ່ການເກີດນ້ຳຖ້ວມຂັງພາຍໃນບ້ານ ແລະ ປ້ອງກັນບໍ່ໃຫ້ນ້ຳຖ້ວມກະທົບໃສ່ບ້ານທີ່ຕັ້ງຢູ່ບໍລິເວນເບື້ອງເທິງ. ຜູ້ຕາງໜ້າບ້ານດົງປາແຫຼບດອນແດງໄດ້ກ່າວຊົມເຊີຍນ້ຳໃຈ ແລະ ຄວາມເປັນເຈົ້າການຂອງປະຊາຊົນ ໃນການປະກອບສ່ວນຮ່ວມແຮງຮ່ວມໃຈ ເພື່ອຜົນປະໂຫຍດລວມຂອງຊຸມຊົນ. ພ້ອມກັນນີ້ ຍັງໄດ້ຮຽກຮ້ອງໃຫ້ທຸກຄົນສືບຕໍ່ເອົາໃຈໃສ່ຮັກສາຄວາມສະອາດຮ່ອງລະບາຍນ້ຳ ແລະ ບໍ່ຖິ້ມຂີ້ເຫຍື້ອລົງໃສ່ຮ່ອງນ້ຳ ເພື່ອປ້ອງກັນບັນຫານ້ຳຖ້ວມທີ່ອາດຈະເກີດຂຶ້ນອີກໃນອະນາຄົດ. ການເຄື່ອນໄຫວຄັ້ງນີ້ຖືເປັນແບບຢ່າງທີ່ດີໃນການສ້າງຈິດສຳນຶກໃຫ້ປະຊາຊົນເຫັນເຖິງຄວາມສຳຄັນຂອງການຮັກສາສິ່ງແວດລ້ອມ ແລະ ການຮ່ວມມືກັນພາຍໃນຊຸມຊົນ.